ໂອເຄ ສະບາຍດີເພື່ອນໆເບິດທຸກຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ. ໃນຄລິບນີ້ກໍຢູ່ກັບ Next West ອີກຕາມເຄີຍເນາະທຸກຄົນເນາະ. ເຊິ່ງໃນຄລິບນີ້ຂ້ອຍຈະມາແນະນຳໃນສ່ວນຂອງວິທີການສະໝັກເນາະ ແບບສັ້ນໆ ເຂົ້າໃຈງ່າຍໆເນາະ. ເຊິ່ງຄລິບນີ້ຂ້ອຍຈະບໍ່ໄດ້ອະທິບາຍຫຼາຍຫຍັງ ເພາະວ່າຄລິບໜຶ່ງຂ້ອຍກໍອະທິບາຍໄປແລ້ວເນາະ ສຳລັບເບື້ອງຕົ້ນວ່າມັນເປັນມາຈັ່ງໃດເນາະ. ແລ້ວກໍມີຫຼາຍຄົນທັກເຂົ້າມາວ່າ ເຮັດຄລິບແບບສັ້ນໆໃຫ້ແດ່ເນາະ ໃຫ້ເຂົ້າໃຈງ່າຍໆເນາະ. ກໍຄືເວັບນີ້ກໍຄືທີ່ວ່າທຸກຄົນຮູ້ນຳກັນວ່າ ມັນເປັນເວັບຈ່າຍເນາະ ເປັນເວັບ Next West ເນາະ ທີ່ວ່າໃຊ້ກັບ AI ເນາະ ໃນການເທຣດ Forex ຫຼືວ່າທອງຄຳເນາະ ທີ່ເຮົາສາມາດຮັບປັນຜົນໄດ້ທີ່ມື້ລະ 1 ຫາ 3% ຕໍ່ມື້ເນາະ. ຂັ້ນຕ່ຳໃນການລົງທຶນແມ່ນຢູ່ທີ່ 200 USDT ເນາະ ຄ່າແກັສອີກຕ່າງຫາກປະມານ 20% ຂອງຕົ້ນທຶນເນາະ. ໂອເຄເນາະ ໜ້າຕ່າງກໍຈະເປັນປະມານນີ້ເນາະ. ດຽວຂ້ອຍຈະໄປແນະນຳວິທີການສະໝັກສັ້ນໆງ່າຍໆກັນເລີຍເນາະ. ໂອເຄ ຫຼັງຈາກທີ່ວ່າເພື່ອນໆເນາະ ຄລິກລິ້ງເນາະ ຄລິກລິ້ງສະໝັກທີ່ວ່າໝູ່ຄູ່ສົ່ງໃຫ້ເນາະ ຫຼືວ່າໝູ່ເພື່ອນສົ່ງໃຫ້ຫຍັງຕ່າງໆ ຫຼືວ່າແອດມິນ ຫຼືວ່າຜູ້ແນະນຳ ຫຼືວ່າໄປຄລິກລິ້ງຢູ່ໃຕ້ຄລິບຂອງຂ້ອຍກໍຕາມເນາະ. ສຳລັບວິທີການສະໝັກແມ່ນຫ້ອງທຳອິດແມ່ນໃສ່ ມັນຈະບອກວ່າ first name ເນາະ ກໍໃຫ້ໃສ່ຊື່ຂອງເຮົາເນາະ ໃຫ້ໃສ່ເປັນຊື່ແທ້ເປັນພາສາອັງກິດ. ຫຼັງຈາກນັ້ນກໍໃຫ້ໃສ່ອີເມວເນາະ ອີເມວ ໃສ່ອີເມວ ແລ້ວກໍໃສ່ອີເມວທີ່ວ່າມັນຍັງຢູ່ໃນໂທລະສັບຂອງເຮົາແທ້ໆເນາະ. ຫຼັງຈາກນັ້ນໃຫ້ໃສ່ພາສເວີດເນາະ ລະຫັດຜ່ານຫັ້ນແຫຼະເນາະ ຢ່າງຕ່ຳຕ້ອງແມ່ນແປດໂຕ ແລ້ວກະໃນລະຫັດຜ່ານຕ້ອງມີພາສາອັງກິດເນາະ ຕົວພິມນ້ອຍ ຕົວພິມໃຫຍ່ປະປົນຢູ່ນຳ ແລ້ວກະຈົດໄວ້ໃຫ້ດີເນາະ ທັງສອງຫ້ອງຄືກັນເດີ. ຫຼັງຈາກນັ້ນໃຫ້ທຸກຄົນມາກົດຕິກນີ້ ແລ້ວກະກົດ sign up ເນາະ. ຫຼັງຈາກກົດ sign up ແລ້ວ ມັນຈະມີຂໍ້ຄວາມໃຫ້ເຮົາກົດ verify ອີເມວຂອງເຮົາ ມັນຈະສົ່ງໄປທາງຂໍ້ຄວາມຂອງເຮົາ ຂໍ້ຄວາມອີເມວເດີເນາະ. ຫຼັງຈາກນັ້ນຄົນໄປກົດ active ຢູ່ພຸ້ນເນາະ ໄປກົດ active ແລ້ວມັນຈະລິ້ງໄປໃນໜ້າທີ່ວ່າເຂົ້າສູ່ລະບົບເລີຍ. ຫຼັງຈາກນັ້ນທຸກຄົນກໍໃສ່ລະຫັດຜ່ານ ແລ້ວກະໃສ່ພາສເວີດເຂົ້າສູ່ລະບົບເລີຍ. ຫຼັງຈາກທີ່ວ່າທຸກຄົນເຂົ້າສູ່ລະບົບແລ້ວເນາະ ໜ້າຕາມັນກໍຈະເປັນປະມານນີ້ເນາະ. ນີ້ຈະບໍ່ມີຫຍັງ ອັນນີ້ແມ່ນກຳໄລທີ່ຂ້ອຍໄດ້ມາມື້ນີ້ແລ້ວເນາະ. ເດ້ ມັນຈະເປັນຄືຂ້ອຍ ຂອງຂ້ອຍນີ້ໄດ້ເຕີມແລ້ວເນາະ ຂ້ອຍເຕີມວັນທີ 240 ແລ້ວຂ້ອຍໄປຝາກໃຫ້ມັນເທຣດຢູ່ທີ່ 200 ແລ້ວກັບຄ່າແກັສອີກ 40 ເນາະ. ມື້ດຽວເນາະ ມື້ນີ້ມັນຈະໄດ້ຢູ່ທີ່ 3.1 USDT ເນາະທຸກຄົນເນາະ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງເຮັດຫຍັງເນາະ ເຮົາເອົາມາປະໄວ້ຊື່ໆເນາະ. ສຳລັບລະບົບນີ້ ໃຜທີ່ວ່າເຫັນໂອກາດກໍຖືວ່າລອງເຂົ້າມາສຶກສານຳກັນເບິ່ງເນາະ. ກໍຖືວ່າມີໃບຈົດທະບອກທະບຽນອີ່ຫຍັງຢູ່ໃນ ສປປ ລາວເຮົາຄືກັນເນາະ. ຖ້າວ່າໃຜທີ່ວ່າສົນໃຈເນາະ ນັກລົງທຶນ ກໍລອງເຂົ້າມາສຶກສານຳກັນເບິ່ງ. ແລ້ວສຳລັບເວັບນີ້ມັນຈະມີລະບົບຜັງໄບນາຣີເນາະ ໃນການສ້າງລາຍໄດ້ກໍຈະມີຫຼາກຫຼາຍຊ່ອງທາງເລີຍເນາະ. ສຳລັບໃຜທີ່ວ່າສົນໃຈເນາະ ກໍລອງເຂົ້າມາສຶກສານຳກັນເນາະ. ມັນຈະມີຜັງໄບນາຣີ ຜັງການຈັບຄູ່ຫຍັງຕ່າງໆເນາະ. ສ່ວນວ່າລາຍໄດ້ແມ່ນຈະໄດ້ຢູ່ທຸກໆມື້ເນາະ ມັນບໍ່ກ່ຽວວ່າມື້ໜຶ່ງເຮົາຈະໄດ້ຈາກຜັງໄບນາຣີ ມັນບໍ່ກ່ຽວວ່າທາງແພລດຟອມເນາະ ມັນຈະໄດ້ຈັກເປີເຊັນເນາະ ແຕ່ວ່າເຮົາແມ່ນຈະໄດ້ຢູ່ທີ່ມື້ລະ 1 ຫາ 3% ຕໍ່ມື້ເນາະ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງເຮັດຫຍັງ ມີແຕ່ວ່າແຕ່ລະມື້ເຮົາກໍສາມາດເຂົ້າມາກວດເຊັກເນາະ ເບິ່ງລາຍໄດ້ຂອງເຮົາວ່າມື້ນີ້ມັນເຂົ້າແລ້ວບໍ່ ຫຍັງຕ່າງໆເນາະ. ກໍມີປະມານນີ້ເນາະ ສຳລັບແພລດຟອມໂຕນີ້. ດຽວເນາະ ແລ້ວອີກຢ່າງໜຶ່ງເນາະ ເຮົາສາມາດຕິດຕາມເບິ່ງພອດບໍລິສັດເນາະ ທີ່ວ່າເຂົາເຈົ້າເທຣດ ຫຼືວ່າເຂົາເຈົ້າບອດອອກເຮົາ ບອດອອກໃຫ້ເນາະ ຫຼືວ່າ AI ເທຣດໃຫ້ ສາມາດຕິດຕາມໄດ້ຢູ່ທີ່ຂອງ MT5 ເນາະ ເຊິ່ງເຮົາສາມາດເອົາຂໍ້ມູນໂຕນີ້ໄປກວດສອບໄດ້ເນາະ ຫຼືວ່າເອົາຂໍ້ມູນໂຕນີ້ໄປເຊື່ອມກັບ MT5 ໄດ້ເນາະ. ດຽວຂ້ອຍຈະເຂົ້າເບິ່ງເນາະ ຂ້ອຍຈະເອົາຂໍ້ມູນໂຕນີ້ໄປປະກອບໃຫ້ເບິ່ງ. ແລະ ນີ້ກໍຄືເປັນອໍເດີທີ່ວ່າ AI ມັນອອກໃຫ້ເນາະ. ໂຕນີ້ຈະເປັນພອດເນາະ ພອດຂອງບໍລິສັດເນາະ ກໍຄືມື້ນີ້ມັນກຳລັງອອກໃໝ່ຢູ່ເນາະ. ແລ້ວນີ້ເປັນອໍເດີທັງໝົດທີ່ວ່າມັນອອກພາຍໃນມື້ນີ້ເນາະ ກໍຖືວ່າມີໄດ້ໄດ້ໄດ້ເສຍແດ່ເນາະ. ກໍຖືວ່າມັນອອກທຸກມື້ ເຮົາສາມາດຕິດຕາມແບບຊີ້ໄດ້ທຸກມື້ວ່າແຕ່ລະມື້ມັນອອກອໍເດີບໍ່ນີ້ນະ. ເຊິ່ງຂໍ້ມູນເຮົາສາມາດໄປເບິ່ງຢູ່ນີ້ເນາະ ນີ້ເນາະ ນີ້ເປັນພອດຂອງບໍລິສັດເນາະ. ເຊິ່ງກໍຈະມີປະມານນີ້ເນາະ ສຳລັບຂໍ້ມູນ. ເບື້ອງຕົ້ນເນາະ ສຳລັບໃຜທີ່ວ່າສົນໃຈເນາະ ໃນການຝາກເທຣດ ຫຼືວ່າຝາກຮັບດອກເບ້ຍອີ່ຫຍັງຕ່າງໆ ກໍລອງເຂົ້າມາສຶກສານຳກັນເບິ່ງເນາະ ສຳລັບສາຍລົງທຶນນຳກັນ. ໂອເຄເນາະ ສຳລັບຄລິບນີ້ຂໍຈົບໄປເທົ່ານີ້.